ເທັກນິກການແກ້ສົມຜົນໃນການສອບເສັງນັກຮຽນເກັ່ງລະດັບຊາດ 3 ມ 4 ເນາະ ຄືຂໍ້ທີ 4 ວ່າຈົ່ງແກ້ສົມຜົນ, ຂໍ້ທີ 5 ຈົ່ງແກ້ລະບົບສົມຜົນເນາະ. ເຮົາມາເບິ່ງນຳກັນຢູ່ໃນຂໍ້ທີ 4 ກັນເລີຍທຸກໆຄົນ. ການແກ້ຢູ່ໃນຂໍ້ທີ 4 ນີ້ເນາະ ແມ່ນເຮົາຕ້ອງມາແຍກອອກກ່ອນເດີ້. ຄືຖ້າເຮົາຂຶ້ນກຳລັງສອງຕອນນີ້ເລີຍມັນຈະຫຼາຍແມ່ນບໍ່? ສະນັ້ນເຮົາຈະແຍກຈຳນວນຜູກຕາມຜູກເນາະ 3 ກັບ 3x ຮ່ອນໄປຍັງເຫຼືອແຕ່ x ເນາະ ແລ້ວກໍ x ກັບ 3x ຮ່ອນໄປຍັງເຫຼືອແຕ່ 1 ສ່ວນ 3 ເທົ່າກັບຮາກຂັ້ນສອງຂອງ 1 ສ່ວນ 9 ບວກ 1 ສ່ວນ x ຮາກຂັ້ນສອງ 4 ສ່ວນ 9 ບວກໃຫ້ 2 ສ່ວນ x ກຳລັງສອງເນາະ. ໂອເຄ ແລະ ທຸກໆຄັ້ງທີ່ພວກນ້ອງເຫັນກ່ຽວກັບສົມຜົນຮາກຂັ້ນສອງ ໃຫ້ຂຶ້ນກຳລັງສອງຂອງທັງສອງພາກເລີຍເນາະ ແລະ ເຮົາຈະໄດ້ບ່ອນນີ້ເປັນ a ບວກ b ທັງໝົດກຳລັງສອງເດີ້ ຈະໄດ້ a ກຳລັງສອງເນາະ ບວກ 2ab ເນາະ ບວກໃຫ້ກັບ b ກຳລັງສອງແມ່ນບໍ່? ເທົ່າກັບ 1 ສ່ວນ 9 ມາບວກ 1 ສ່ວນ x ຮາກຂັ້ນສອງຂອງ 4 ສ່ວນ 9 ບວກ 2 ສ່ວນ x ກຳລັງສອງເນາະ. ຕອນນີ້ນີ້ 9 9 ກໍຖືວ່າໝົດໄປແມ່ນບໍ່? ແລະ ເຮົາຢ່າລືມວ່າ ກ່ອນທີ່ຈະມາແກ້ນີ້ x ຕ້ອງຕ່າງ 0 ເນາະ x ຕ້ອງຕ່າງ 0 ແລ້ວກໍ x ກໍຕ້ອງໃຫຍ່ກວ່າ 0 ດ້ວຍເນາະ. ແລ້ວກໍຢູ່ໃນຂະນະນີ້ເຮົາຈະເຫັນວ່າ x x ຮ່ອນໄປເນາະ ຍັງເຫຼືອພຽງແຕ່ 1 ສ່ວນ x ບວກໃຫ້ກັບ 2 ສ່ວນ 3 ແມ່ນບໍ່? ເທົ່າຮາກຂັ້ນສອງຂອງ 4 ສ່ວນ 9 ບວກ 2 ສ່ວນ x ກຳລັງສອງ ແລະ ກໍມາຂຶ້ນກຳລັງສອງຂອງທັງສອງພາກຕໍ່ເນາະ. ຕານ a ບວກ b ທັງໝົດກຳລັງສອງຈະໄດ້ a ກຳລັງສອງບວກ 2ab ເນາະ ບວກໃຫ້ກັບ b ກຳລັງສອງແມ່ນບໍ່? ເທົ່າ 4 ສ່ວນ 9 ບວກ 2 ສ່ວນ x ກຳລັງສອງເນາະ. ແລະ ຕອນນີ້ນີ້ເຮົາຈະໄດ້ 4 ສ່ວນ 9 4 ສ່ວນ 9 ກໍຖືວ່າໝົດໄປແມ່ນບໍ່? ໂອເຄ ແລ້ວເຮົາມາຂຶ້ນຄູ່ຮວດແລ້ວກໍປະຜູກເນາະ ຈະໄດ້ 1 ບວກໃຫ້ກັບ 2 2 ເປັນ 4 ສ່ວນ 3x ເນາະ ເທົ່າໄປເບື້ອງນີ້ກໍເປັນ 2. ໂອເຄ ແລະ ຕອນນີ້ນີ້ຈະໄດ້ 3 ບວກ 4x ເທົ່າກັບ 6 ແມ່ນບໍ່? ແລະ ຈະໄດ້ເປັນ 4x ເທົ່າກັບ 6 ລົບ 3 ເປັນ 3 ຖອນເອົາ x ຈະເທົ່າກັບ 3 ສ່ວນ 4 ເນາະ. ສະນັ້ນແລ້ວ ໃນຂໍ້ທີ 4 ເຮົາຈະໄດ້ໃຈຜົນແມ່ນເທົ່າກັບ 3 ສ່ວນ 4. ໂອເຄ ນ້ອງໆ ຖ້າພວກນ້ອງເຫັນກ່ຽວກັບໂຈດຂອງຮາກຂັ້ນສອງ ວາງເງື່ອນໄຂແລ້ວ ຈາກນັ້ນຂຶ້ນກຳລັງສອງໄປເລື້ອຍໆເນາະ ຈົນກວ່າກຳລັງສອງ ຮາກຂັ້ນສອງມັນຈະໝົດໄປ ແລະ ຍັງເຫຼືອແຕ່ເປັນສົມຜົນທຳມະດາ ສົມຜົນຂັ້ນສອງເນາະ ຫຼືວ່າສົມຜົນຂັ້ນໜຶ່ງວ່າຊັ້ນຊະ. ໂອເຄ ສຳລັບນ້ອງໃດທີ່ບໍ່ຢາກພາດເທັກນິກດີໆແບບນີ້ເນາະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມດ້ວຍ ແລ້ວເຮົາມາພົບກັນໃໝ່.